ສ່ວນປະສົມຄົນໜຶ່ງ ຄົນສີດຄົນໜຶ່ງ ເຂົາຊິວ່າຕັດຕໍ່ໃສ່. ສະບາຍດີເນາະ ມື້ນີ້ຖືວ່າທາງບໍລິສັດພວກເຮົາຈະມາສາທິດໃນເລື່ອງການສີດປຸ໋ຍກິ່ງຄຳເນາະ ແລ້ວກະປຸ໋ຍກິ່ງຄຳໃບຫຍົກ ຄືສອງກ່ອງນີ້ເນາະ ຕໍ່ກັບຕົ້ນຢາງ ວ່າຈະສີດວິທີໃດເນາະ ຈຶ່ງໄດ້ຮັບຜົນດີເນາະ ແລ້ວກໍເຮົາຈະເປັນຜູ້ສີດໃຫ້ເບິ່ງເນາະ. ແລ້ວໃນການປະສົມກໍຄືເມື່ອກີ້ນີ້ກໍເຮັດ ໂດຍ ຄລິບໄປກ່ອນໜ້ານີ້ມີແລ້ວເນາະ ເຮົາຈະບໍ່ອະທິບາຍຕື່ມແລ້ວ ມີແຕ່ວ່າຈະໃຊ້ການສາທິດການສີດຢ່າງດຽວເນາະ. ເອົາ ສີດເລີຍອ້າຍ ເປີດ. ບີບ ໂອເຄ ສະນັ້ນການສີດແມ່ນເຮົາຈະສີດໃສ່ຕົ້ນຢາງເລີຍ ບໍ່ຈຳເປັນວ່າຈະສີດໃສ່ໃບ ຫຼືວ່າໃສ່ຮາກເນາະ ເຮົາສີດໃສ່ຕົ້ນຢາງເລີຍ ແລະກໍບໍ່ແມ່ນວ່າຊິສີດໃສ່ບ່ອນສີດຢ່າງດຽວເນາະ ເຮົາຕ້ອງສີດອ້ອມຕົ້ນຢາງ ເພື່ອວ່າໃຫ້ມັນໄດ້ຮັບວ່າ ສານ ລັກສະນະວ່າຮັບສານພືດຄົບທຸກເບື້ອງເລີຍເນາະ. ສະນັ້ນເຮົາລືມເລີຍເນາະ ສີດງ່າຍໆແບບນີ້ໂລດເນາະ. ເອົາໄກໜຶ່ງ ເອົາໄກຊິ ແລ້ວກໍໄປເລີຍ ກໍຕົ້ນໄມ້ເລີຍ ມັນບໍ່ຈຳເປັນຕ້ອງສີດປຽກຫຼາຍ. ໂອເຄ ເອົາຂຶ້ນສູງກໍເປັນເດັກຕົວເອງ. ມັນພົ້ນ ຈະບໍ່ເຂົ້າໃຈເດ້ ວ່າຕ້ອງຄິດເພື່ອນເພື່ອຄົນນະ. ໂອເຄ ນີ້ລະ ໄປແລ້ວ ໄປພຸ້ນເລີຍກໍໄດ້ ແຖວນັ້ນ ໄດ້ແລ້ວ. ດຽວ ຈ່ອງ ໄອ້ຈ່ອງວ່າ ລືມໃໝ່ເນາະ. ປິດນີ້ກ່ອນ. ເອົາເລີຍ ມີລູກຄ້າບາງຄົນທີ່ຖາມມາວ່າ ປຸ໋ຍຂອງພວກເຮົານີ້ເນາະ ມີແຕ່ໃຊ້ທາໃສ່ບ່ອນໜ້າຢາງທີ່ເຮົາກຣີດນີ້ບໍ? ອັນນີ້ ຫຼືວ່າຕ້ອງສີດທົ່ວຕົ້ນເນາະ ຄືທາງບໍລິສັດພວກເຮົາແນະນຳໃຫ້ສີດທົ່ວຕົ້ນເລີຍເນາະ. ເພາະວ່າຫຍັງ? ຖ້າວ່າເຮົາທາແຕ່ບ່ອນເຮົາກຣີດ ກໍຄືບ່ອນນີ້ມັນຈະໄດ້ຮັບສານສະເພາະຢູ່ເຂດນີ້ເທົ່ານັ້ນ. ສະນັ້ນມັນຈະເຮັດໃຫ້ເບື້ອງທີ່ບໍ່ໄດ້ທາ ຫຼືບໍ່ໄດ້ສີດ ມັນຈະບໍ່ໄດ້ຮັບສານ. ສະນັ້ນມັນເຮັດໃຫ້ຕົ້ນຢາງຈະມີນ້ຳຢາງບໍ່ສະໝ່ຳສະເໝີ ຫຼືວ່າອາດຈະເຮັດໃຫ້ເຂດທີ່ເຮົາບໍ່ສີດ ຫຼືບໍ່ທານີ້ນະ ມັນອາດຈະຂາດອາຫານໄປເນາະ. ສະນັ້ນເຮົາຈຶ່ງແນະນຳໃຫ້ສີດທົ່ວຕົ້ນເລີຍເນາະ ບໍ່ຈຳເປັນຕ້ອງທາ ເພາະວ່າເຮົາທາແລ້ວເຮົາຈະໄດ້ທາທຸກເມື່ອ ຫຼືທຸກເວລາ. ສະນັ້ນເຮົາສີດນີ້ ເຮົາສີດເປັນຄ້າງ ສົມມຸດວ່າສອງສາມຄ້າງ ເຮົາພັກຍາວກໍໄດ້ເນາະ ພັກຍາວ ເຮົາບໍ່ ຖ້າມາສີດກໍໄດ້ ໃນເມື່ອທີ່ວ່າ ສົມມຸດວ່າຊ່ວງນີ້ເຮົາບໍ່ພ້ອມ ເຮົາບໍ່ມີເງິນຊື້ປຸ໋ຍ ເວົ້າງ່າຍໆຊັ້ນຊະເນາະ ເຮົາມີແນວຈຳເປັນ ເຮົາຕ້ອງໃຊ້ເງິນແນວອື່ນຫັ້ນນະ ແລ້ວເຮົາບໍ່ຈຳເປັນວ່າສີດ ແລ້ວກໍເຮົາປະກ່ອນກໍໄດ້ ເມື່ອໃດເຮົາທີ່ມີ ແລ້ວເຮົາຈຶ່ງມາຊື້ມາສີດໃໝ່ກໍໄດ້. ແຕ່ວ່າຖ້າວ່າເຮົາສີດໃສ່ບ່ອນດຽວນີ້ນະເນາະ ຫຼືວ່າທາໃສ່ບ່ອນທີ່ເຮົາກຣີດນີ້ນະ ສະນັ້ນມັນຈະໄດ້ຮັບແຕ່ສະເພາະເຂດນີ້ ເຂດທາງອື່ນນີ້ມັນບໍ່ໄດ້ຮັບ. ສະນັ້ນເມື່ອເຮົາບໍ່ສີດ ຫຼືເຮົາບໍ່ທາ ມັນຈະບໍ່ເຮັດໃຫ້ຕົ້ນຢາງເຮົາມີນ້ຳຢາງອອກມາຕາມປົກກະຕິເນາະ. ໂອເຄ ໂອເຄ ມີແຕ່ວ່າສີດ ໃຫ້ສີດເລີຍນະ. ບີບ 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 ອັນນັ້ນເລັ່ງ ໄກໂພດໄດ໋ ອອກໄກ ນັ້ນລະ.